ຮອດແຖວຮ້ານອາຫານໜອງເຊື່ອມ ກຳລັງເດີນທາງໄປນາແກ້ວເນາະ ງານດີໂມເນາະ ຊຸດ 6x4 ເນາະ. ນີ້ເຮົາກໍມາຮອດຂົວທາງງ່ອນແລ້ວເນາະ ຕອນນີ້ເນາະ ເດີນທາງຄ່ອຍໆໄປເນາະເຮົາເນາະ ຮອດຂົວທາງງ່ອນພໍດີຕອນນີ້. ເຮົາຈະຈອດພັກຖ້າທີມງານໜ້ອຍໜຶ່ງເນາະ ຈອດພັກຢູ່ຂົວທາງງ່ອນ. ນີ້ເຮົາກໍຮອດຂົວທາງງ່ອນເນາະ ເຮົາຊິໄປຈອດຖ້າທີມງານຢູ່ຝັ່ງຫັ້ນ ໄປຖ້າອ້າຍຮັກເພິ່ນ ທີມງານພວກດີໂມນຳກັນເນາະ ເພິ່ນນຳມາຕາມຫຼັງເນາະ. ນີ້ເຮົາຮອດຂົວທາງງ່ອນແລ້ວເນາະ ປາຍທາງນາແກ້ວ ນາແກ້ວ. ຂົວທາງງ່ອນ ແລ້ວກໍຂ້າມມາຝັ່ງນີ້ ຊອກຊື້ແນວກິນກ່ອນ ເພາະວ່າເຊົ້າໂພດ ຫິວເຂົ້າແລ້ວ. ຕອນນີ້ເຮົາກໍເດີນທາງມາຮອດກຸດສາມບາດແລ້ວເນາະ ກຸດສາມບາດ ຕະຫຼາດກຸດສາມບາດຕົງນີ້ເນາະ. ເດີນທາງມາສອງວົງແລ້ວ ກຳລັງຕໍ່ຄົນກັນໄປນະ ກຸດສາມບາດ. ຮອດດ່ານແຂວງວຽງຈັນເນາະ ຕອນນີ້ເນາະ ເຮົາກໍຮອດດ່ານແຂວງວຽງຈັນ ຊິຂ້າມໄປທາງແຂວງວຽງຈັນລະ. ອັນນີ້ແມ່ນສີ່ແຍກນານົກຂຸ້ມເນາະ ສີ່ແຍກນານົກຂຸ້ມ ທາງນີ້ກໍໄປລົງປາກຊັນ ທາງນັ້ນກໍໄປບ້ານເກີນເນາະ ແຕ່ວ່າມັນຊິມີດ່ານຢູ່ນີ້ເນາະ. ແຕ່ວ່າມື້ນີ້ຊິບໍ່ມີຕຳຫຼວດ ມື້ນີ້ເປັນມື້ວັນທິດເນາະ ຖືວ່າປອດໄພໄປ. ເຂົ້າສູ່ແຂວງວຽງຈັນ ເມືອງທຸລະຄົມເນາະ. ຕອນນີ້ເຮົາກໍຮອດນາແພງເນາະ ທາງນີ້ກໍເຂົ້າໄປພູເຂົາຄວາຍເນາະ ທາງນີ້ເຮົາກໍຊິໄປບ້ານເກີນ ຮອດນາແພງຕອນນີ້ເນາະ ຈັ່ງໃດກໍຮອດນາແກ້ວອີກ ບິດທາງນີ້ກໍຊິຮອດນາແກ້ວແລ້ວເນາະ. ຕອນນີ້ເຮົາກໍຮອດທາງເຂົ້ານາແກ້ວແລ້ວເນາະ ທາງເຂົ້ານາແກ້ວພໍດີ. ເຂົ້າໄປໃນນີ້ ທາງເຂົ້ານາແກ້ວເນາະ. ທຳມະຊາດເນາະ ບ້ານນາແກ້ວ ເຮົາກໍຮອດແລ້ວເດ້ນີ້ ຮອດບ້ານນາແກ້ວແລ້ວ ຮອດຈຸດໝາຍແລ້ວເນາະ ຈຸດໝາຍບ້ານນາແກ້ວນີ້ເນາະ ບ້ານນາແກ້ວ. ອັນນີ້ເຮົາກໍຮອດພວກທີ່ໂຊນີອິນເຕີເນາະ ຮອດແລ້ວເນາະ ຮອດເນາະ ບ່ອນດີໂມມື້ນີ້ເນາະ. ມາກ່ອນກະບິນລີ ອັນນີ້ກະຊິແມ່ນຂອງຄູບາເນາະ ຄູບາຈິມມີເນາະ ອັນນັ້ນຄືຮອດກ່ອນເນາະ ຫາກໍມາຮອດກໍເປັນສີ່ວົງເນາະ. ກໍມາຮອດເນາະ ສີ່ວົງເນາະ ປະມານເຊົ້າຮອດສີ່ວົງ ໜຶ່ງວົງຂອງເຮົາ ອັນນີ້ວົງຂອງອ້າຍຮັກ ອັນນີ້ວົງຂອງຄູບາເນາະ ອັນນີ້ບິນລີ ບິນລີນານົກຂຸ້ມເນາະ. ສະບາຍດີອ້າຍໂຄສົກ. ຫາເປັນອັນນີ້ ໄປສັ່ງມາ ເຄື່ອງຈາດເຊນເນາະ ຈາດເຊນ ເຄື່ອງໃຜ? ແລ້ວໜ່ວຍໜຶ່ງຫັ້ນ ແລ້ວມັນກັບກັນ ໝາຍເຖິງວ່າເຂົາຄິດເລື່ອງຂອງຄິດ ປົກກະຕິມັນຊິຄິດ ຕັ້ງເຄື່ອງແລ້ວ ອາກາດມັນກໍຊິຮ້ອນໆໜ້ອຍໜຶ່ງ. ເຂົາເຮັດຜິດ ຫົວປິ່ນໄປທາງຫຼັງ ກໍເລີຍວ່າຂາຍ.